ສະບາຍດີ, ມື້ນີ້ຂ້ອຍຢາກກິນຕຳເຂົ້າປຸ້ນ. ບໍ່ລໍຊ້າ ຈັດໄປໜຶ່ງຫໍ່ ໂຍນໃສ່ໝໍ້ທັນທີ. ລະຫວ່າງທີ່ຂ້ອຍຖ້າເຂົ້າປຸ້ນເປື່ອຍ ຂ້ອຍກະມານັ່ງຕຽມຄົງຕຽມເຄື່ອງ ໝາກພົງໝາກເຜັດຄົກສາກ. ຫວັງວ່າເທື່ອນີ້ຊິບໍ່ມີອີ່ຫຍັງຫຼົ່ນໃສ່ຫົວຂ້ອຍອີກເນາະ. ຕໍ່ໄປກະບັນເລງເລີຍນະ ໝາກເຜັດ ແລ້ວກະຫຍັງ ນ້ຳຕານ ແປ້ງນົວ ກະປິ ແລ້ວກະມາເບິ່ງເສັ້ນວ່າມັນເປື່ອຍຫຼືຍັງ. ແລ້ວຫຼັງຈາກນັ້ນເຮົາກະເອົາເສັ້ນມາລ້າງ ມາລ້າງດ້ວຍນ້ຳເຢັນ ລ້າງໆໆໆ ລ້າງແລ້ວກະຈັ່ງໃດ ວາງໄວ້ໃຫ້ນ້ຳສະເດັດ ແລ້ວເຮົາກະມາຕຽມເຄື່ອງເຮົາຕໍ່ເນາະ ບີບໝາກນາວ ບີບຄັກ ໝາກນາວນີ້ຄືແບບນ້ຳຫຼາຍແຮງເດ້ຊຸມເຈົ້າ ຂ້ອຍຊື້ມາບົ່ງໄວ້ໃນຕູ້ເຢັນ. ແລ້ວຫຼັງຈາກນັ້ນເຮົາກະເອົາເສັ້ນມາໃສ່ ແລ້ວກະຕຳໆ ຄຸກໆ ຄິກໆ ໝາກເຂືອ ໂອ້ ເກືອບລືມໝາກເຂືອ ແລ້ວຕອນໝາກເຂືອຂ້ອຍກະເອົາ ແຕ່ເປັນຕາຢ້ານໜ້ອຍໜຶ່ງເດີ. ເອົາ ຫຼັງຈາກນັ້ນກະຕຳໆໆໆ ນີ້ ເບິ່ງຈາກສີສັນກະເປັນຕາແຊບເນາະ. ມາເທໃສ່ຈານ ໜ້າຕານ້ອງອາດຈະບໍ່ເປັນຕາຮັບປະທານປານໃດ ແຕ່ກະແຊບເດີຊຸມເຈົ້າ ຊິບອກໃຫ້. ນີ້ ນີ້ຂ້ອຍຈະມາກິນໃຫ້ເບິ່ງ ເນຍ ເນຍ ຊວບເຂົ້າໄປ ຊວບເຂົ້າໄປ ຢ້ຽມ ເພິ່ນວ່າ ຖ້າຕ້ອງກິນກັບຜັກ ຊຸມເຈົ້າຊິໃຫ້ກິນ ນີ້ໆໆ ກິນຊີ້ເລີຍ ກິນໆ ຫຍັງຫົງຫຍັງໃສ່ ໂອເຄ ແຊບ ໄປ.